ສະບາຍດີທຸກຄົນເດີ ມື້ນີ້ຂຶ້ນໄປຊັ້ນ 8 ຂອງໂຮງແຮມຂອງຄົນຈີນຢູ່ເຂດຊັນຈຽງ ໄປອັບເດດເບິ່ງອັນນັ້ນນະ ພາບມຸມສູງນຳ ສວຍນີ້ ເຮົາກໍຂຶ້ນມາບາດໜຶ່ງລະ. ໂອ້ ມາເບິ່ງທາງນີ້ເນາະ ປຶບ ປຶບ ໂອ້ ໄຟເລີ່ມຮຸ່ງແລ້ວເນາະ ໄຟເລີ່ມແຈ້ງອອກແລ້ວເດ້. ໂອ້ ແຕ່ວ່າຝົນນີ້ຄືຊິຕົກເນາະທຸກຄົນ ເບິ່ງນີ້ ສວຍນີ້ ເຮົາກໍຂຶ້ນມາບາດໜຶ່ງລະ. ວັນນີ້ມາອີກ ເຮົາວ່າຊິມາເບິ່ງອັນ ພາທຸກຄົນມາເບິ່ງໄຟແສງສີນະ ເພິ່ນໄຕ້ ດຽວມາເບິ່ງເນາະ. ໂອ້ ຮຸ່ງຫຼາຍລະ ຮຸ່ງຈຽນໆລະ. ໄປທາງນີ້ກ່ອນບໍ? ຈຶບ ນີ້ ຈັກໜ້ອຍອອກມາລະບຽງໂຕນີ້ເນາະ. ໂອ້ ຟ້ານີ້ມືດໆ ຝົນ ເຫັນ ຊິຕົກເດ້. ໄປເບິ່ງທາງນີ້ກ່ອນ. ໄປເບິ່ງເທິງສົ້ນໃຫ້ມັນສູງກວ່າເກົ່າ ແລ້ວຈຶ່ງຂຶ້ນໄປເທິງ ແລ້ວຈຶ່ງຂຶ້ນໄປເທິງກ່ອນ ແລ້ວຈຶ່ງລົງມາຕະລຸ່ມເນາະ. ນີ້ເປັນບັນຍາກາດສົດໆເລີຍ ເຂົາເຈົ້າອອກກຳລັງກາຍຢູ່ທາງນອກ. ໂອ້ ຟ້າມືດຝົນ. ປຶບ ນີ້ມາຊອດໂຕນີ້ ສອງຕຶກນີ້ໄຕ້ໄຟແບບນີ້ແລ້ວເນາະ. ໄປ ຂຶ້ນໄປສູງຂຶ້ນເກົ່າອີກ ຈະມີໄຂປະຕູມາທາງນີ້ ປຶບ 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 ໂອ້ ມືດເດ້ທຸກຄົນບາດນີ້. ຈຶ້ມ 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 ມືດ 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 ໄຂປະຕູອອກໄປຂ້າງນອກ. ວ້າວ ຍາມແລງວຽງຈັນບ້ານເຮົາ. ເອົານີ້ລັດໄວ້ກ່ອນ ໜຶ່ງມັນປະຕູໄຫຼໄປອັດອອກ ລົງໄປບໍ່ໄດ້ເດ້. ໂອ້ ຕຶກນີ້ຮຸ່ງໄຕ້ງາມແລ້ວທຸກຄົນ ບາດນີ້ເຫັນບໍ່? ໄຟແສງສີໃນວຽງຈັນ ຖ້າເຂົາເຈົ້າເຮັດແລ້ວແຮ່ງຊິງາມອີກເນາະ ແຮ່ງຊິອັນນ່າ ຮຸ່ງເນາະ. ຍັງຫຼາຍຕຶກທີ່ກຳລັງຈະໄຕ້ໄຟງາມໆແບບນີ້. ທາງນີ້ກໍຄືກັນ ຄືເຮົາເວົ້າແຫຼະ ຕຶກຄົນຈີນເຂົາເຈົ້າມັກໄຕ້ໄຟ ເອກະລັກຂອງເຂົາເຈົ້ານະ. ວຽງຈັນເຮົາໃນຍາມຄ່ຳຄືນ ໃກ້ຊິຄ່ຳຄືນ. ຕອນນີ້ຫົວຄ່ຳ ຕອນນີ້ປະມານ 6 ໂມງແລງເນາະ. ໄຟກໍເລີ່ມ ກຳລັງເລີ່ມໄຕ້ຟືນໄຕ້ໄຟຂຶ້ນມາແລ້ວສ່ຳນີ້ນະ. ໂອ້ ຟ້າລົມທຸກຄົນເອີຍ ວຽງຈັນບ້ານເຮົາ ຟ້າລົມມຶບໆໆໆຢູ່. ເຢັນດີເວີຍເນາະ. ບັນຍາກາດວຽງຈັນ 2025 ຍາມຄ້າຍແລງ ຍາມແລງ ບ້ານເຮົາ ວຽງຈັນບ້ານເຮົາ ບ້ານເຮົາກໍຄືບ້ານເຮົາເນາະ. ໂຕນີ້ຈະເປັນຖະໜົນອາຊຽນເຕ້ 2 ໂຕເບິ່ງລົດສັນຈອນນີ້ເປັນຖະໜົນສີທອງ. ນີ້ລົດສັນຈອນນີ້ ສີທອງກໍລຽບໄປພຸ້ນແຫຼະ ຈົນໄປຮອດອັນນ່າ ພຸ້ນ ຮອດອັນນ່າ ເຂດໜອງແຕ່ງພຸ້ນນະ. ຈະຍາວໄປຮອດພຸ້ນ. ເປັນບັນຍາກາດສົດໆ ຍາວເບິ່ງນີ້ໜ້ອຍໜຶ່ງ. ນີ້ທາງນີ້ເຂົາເຈົ້າກໍເລີ່ມໄຕ້ໄຟແລ້ວຄືກັນແລ້ວເນາະ. ຖ້າອີກບໍ່ດົນ ມີຕຶກມີອາຄານສູງແລ້ວງາມແຫຼະເຂດນີ້ນະ. ເຂດນີ້ກັບເຂດນີ້ນີ້ລອງດຽວເລີຍທຸກຄົນ ເຂດເມືອງຈັນທະບູລີນີ້ນະ. ນີ້ມັນມີຕຶກນີ້ ເມືອງຈັນທະບູລີຕໍ່ໃສ່ສີສັດຕະນາກນີ້ຈະມີວົງວຽນນີ້ຈະມີຕຶກຫຼາຍ ແລ້ວກໍຖັດມາກໍຈະເປັນເຂດນີ້ແຫຼະ ເຂດຊັງຈຽງນີ້ແຫຼະ ເຮົາຖັດມານະ ຄືເຮົາຂຶ້ນມາເບິ່ງນີ້ແຫຼະ ເຂດຊັງຈຽງນີ້ກຳລັງຂຶ້ນມາຫຼາຍເລີຍ. ນີ້ຄືບັນຍາກາດຢູ່ທີ່ນະຄອນຫຼວງວຽງຈັນໃນຍາມຫົວແລງເນາະ. ໂອ້ ຝົນຟ້ານີ້ ບໍ່ ນີ້ບ່ອນໄຟແສງສີນີ້ ໂຕນີ້ເປັນຜັບເດ້ ທີ່ເປັນພາ ເປັນບາ ແຕ່ວ່າມັນ ໂຕນີ້ມັນບັງໂຕນີ້ ບັງຕຶກໂຕນີ້ ຕຶກໂຕນີ້ນີ້. ຖ້າຖັດຈາກຕຶກໂຕນີ້ໄປ ຈະເປັນທ່ຽນກົງນະ. ຫຼາຍທ່ານໜ້າຈະຮູ້ເນາະ ຖ້າຜູ້ໃດອາໄສຢູ່ເຂດນີ້ໜ້າຈະເຄີຍໄປ. ທ່ຽນກົງເປັນພັດຕາຄານ ເປັນສະຖານທີ່ບັນເທີງ ແມ່ນຫຍັງປະມານນີ້ນະ. ນີ້ທາງລຸ່ມນີ້ເຮືອນເຂົາເຈົ້າຢູ່ ໂອ້ ງາມເນາະ. ພາຊົມບັນຍາກາດວຽງຈັນໃນຍາມແລງເດີທຸກຄົນເອີຍ. ເຄີຍຂຶ້ນມາຖ່າຍແຕ່ຕອນສວຍເນາະ ມື້ນີ້ກໍເລີຍຂຶ້ນມາເກັບບັນຍາກາດແບບຍາມແລງໆແບບນີ້. ເຂົາເຈົ້າໄຕ້ໄຟແລ້ວມັນງາມໄປອີກແບບສີສັນໜຶ່ງຫັ້ນນະ. ວຽງຈັນບ້ານເຮົາ ອັບເດດພາຊົມ. ທ ຖ້າອີກຕໍ່ໄປກໍຈະມີການພັດທະນາໄປເລື້ອຍໆແຫຼະ ເບິ່ງຕຶກເບິ່ງເຄນເບິ່ງອາຄານເນາະ ສັງເກດເບິ່ງ ມີຫຼາຍຢູ່ທີ່ກຳລັງຈະຂຶ້ນມາ. ນີ້ຄືສີສັນໃໝ່ຂອງວຽງຈັນເຮົາໃນປີ 2025 ເນາະ. ຂຶ້ນມາອັບເດດຖ່າຍທຳບັນຍາກາດໃຫ້ບັນດາທ່ານໄດ້ເບິ່ງໄດ້ຊົມເລື້ອຍໆ ເຮົາກໍໄດ້ ທັງມື້ສວຍ ທັງມື້ຄືນ ທັງຫົວຄ່ຳແບບນີ້ແຫຼະ. ຖ້າທ່ານໃດຍັງບໍ່ທັນຕິດຕາມກໍສາມາດຕິດຕາມໄວ້ໃຫ້ໄດ້ເນາະ ເຮົາອັບເດດ ເຮົາຊົມເລື້ອຍໆ. ຖ້າຊົມແລ້ວມີຄຳຄິດເຫັນແນວໃດກໍສາມາດຕຳໜິຕິຊົມສ່ອງແສງຊ່ອງຂອງເຮົາມາໄດ້. ດຽວເຮົາລົງໄປທາງລະບຽງຊັ້ນລຸ່ມພຸ້ນເນາະ ບັດນີ້ເນາະ. ອັນນີ້ເຮົາຂຶ້ນມານີ້ເປັນທາງເທິງ. ໂອ້ ໂຕນີ້ເພິ່ນເຕີມໄຕ່ໄຟລະງາມ ມັນໃຫຍ່ກວ່າໂຕອັນນ່າ ຫູໜານຊ້ຳໄດ໋ເນາະ. ໂຕຫູໜານນະມັນຍັງບໍ່ໃຫຍ່ ໂຕນີ້ຄືຮູ້ສຶກວ່າໃຫຍ່ກວ່າເນາະ. ໂຕນີ້ໃຫຍ່ກວ່າ ໄຕ່ໄຟຫຼາຍກວ່າ. ໂຕຢູ່ໂຊນເບື້ອງນັ້ນຄືກັນ. ໂຕນີ້ຄືວ່ານັ້ນກ່ອນ ດຽວຖ່າຍແຄປຈໍເປັນຮູບປົກເນາະ. ລົງໄປທາງລຸ່ມ ໂຕທາງນັ້ນກໍຄືກັນ. 你赢不起吗？这关 OK ບໍ່? ໂຕນີ້ມາໃສ່ໂຕນີ້ ໂອເຄ. ຄົນຈີນເຂົາເຈົ້າຍັງເບິ່ງຢູ່. ລົງໄປເບິ່ງທາງລຸ່ມບາດນີ້. ນີ້ເປັນຊັ້ນແປດຂອງໂຮງແຮມເຂົາເຈົ້າເນາະ. ສ່ວນຫຼາຍກໍມີແຕ່ຄົນຈີນມາພັກເຊົາທີ່ເຂດນີ້. ນີ້ຄືບັນຍາກາດສົດໆເລີຍ. ເຮົາຂຶ້ນມາອັບເດດພາຊົມ. ດຽວອອກໄປທາງນີ້ຕໍ່ນິດໜຶ່ງ. ຂຶ້ນມາແລ້ວມາເບິ່ງຕອນສວຍເນາະ. ເຮົາມາເລື້ອຍໆຕອນສວຍນະ. ມື້ນີ້ເລີຍຂຶ້ນມາຕອນແລງແບບນີ້ນະ. ປະມານນີ້ແຫຼະບັດນີ້. ອັນນີ້ຈະເປັນເຂດຕະຫຼາດຊັງຈຽງ ອັນນີ້ເຂດນີ້ ໂຕນີ້ເຂດຕະຫຼາດຊັງຈຽງເນາະ. ແລ້ວກະຖັດຈາກຕະຫຼາດຊັງຈຽງໄປກໍເປັນເຂດສະໜາມບິນສາກົນວັດໄຕ ຈະຢູ່ທາງນັ້ນພຸ້ນ. ນີ້ປະມານນີ້ເດ້ທຸກຄົນ ຍາມຄ່ຳຄືນນະ. ຖ້າອີກສອງສາມຕຶກຫັ້ນແລ້ວ ແລ້ວກໍຊິໄຕ່ໄຟແບບນີ້ກໍຊິງາມໄປອີກເນາະ. ນີ້ ໂຕນີ້ກໍເລີ່ມໄຕ່ແລ້ວນີ້ ເຫັນບໍ່? ມາເບິ່ງຕອນກາງຄືນນີ້ ເຂົາເຈົ້າເອົາເຄື່ອງມາຕາກນີ້. ນີ້ ມາເບິ່ງທາງນີ້ບັດນີ້. ໂອ້ ເຫັນໄຟແສງສີບໍ່ທຸກຄົນນີ້? ຖະໜົນກໍ ຖະໜົນອັນນັ້ນເອ ຖະໜົນອາຊຽນ. ຍາມກາງຄືນກໍຊິພໍສ່ຳນີ້ແຫຼະ ປະມານນີ້ແຫຼະເນາະ. ບາງມື້ກໍລົດກໍຫຼາຍ ບາງມື້ກໍບໍ່ຫຼາຍ. ນີ້ຂຶ້ນມາອັບເດດພາຊົມ. ຢູ່ແຖວນີ້ກໍຍັງມີຫຼາຍຕຶກຢູ່ທີ່ກຳລັງເຮັດຢູ່ ຖັດໆໄປ. ຖ້າເພິ່ນເຮັດແລ້ວ ເພິ່ນກໍຈະມີການເປີດໄຟເປີດຫຍັງໃສ່ ກໍຊິງາມຂຶ້ນໄປອີກແຫຼະ ເຂດນີ້ນະ. ຮຸ່ງຈົນເທືອນແຫຼະ ຖ້າເຮັດແລ້ວນະ. ຢູ່ທາງແຄມຂອງຄືກັນເນາະ. ສ່ວນຫຼາຍໂຮງແຮມຄົນຈີນນີ້ ເຂົາເຈົ້າຈະມັກໄຕ້ໄຟ LED ໄຕ້ໄຟເພື່ອໃສ່ໄຟແສງສີຫັ້ນແຫຼະ ປະດັບປະດາເນາະ. ຄົນເຮົານີ້ມັນເຂົ້າຫາຄວາມຈະເລີນເດ້ທຸກຄົນ ຫາໄຟຫາແສງສີເນາະ ເປັນແຮງດຶງດູດຫັ້ນນະ. ແຕ່ວ່າຕຶກຂອງໂຮງແຮມເຮົານີ້ຈະບໍ່ໄດ້ໃຊ້ໄຟຫຼາຍເນາະ. ຖ້າເປັນຂອງຄົນຈີນນີ້ ເຂົາເຈົ້າໃສ່ເຕັມທີ່ເລີຍເດ້ ໄຟແສງສີນີ້ ເປັນຈຸດເດັ່ນເນາະ. ບໍ່ວ່າຈະເປັນຮ້ານຂາຍເຄື່ອງເປັນຫຍັງຄືກັນນະ ເຖິງເຂົາເຈົ້າປິດຮ້ານແລ້ວ ແຕ່ວ່າໄຟໜ້າຮ້ານເຂົາເຈົ້າຈະຍັງເປີດເນາະ ເປີດໂຊໄວ້ນະ ເປີດໂຊຊື່ຮ້ານຊື່ຫຍັງໄວ້ນະ. ແຕ່ວ່າຮ້ານຈະປິດກໍຍັງເປີດຢູ່ ແມ່ນຫຍັງປະມານນີ້ເນາະ. ເຮົານີ້ປິດກໍຄືປິດເດ້ ບໍ່ໄດ້ເປີດ. ອັນນີ້ເປັນບັນຍາກາດແບບນີ້ເນາະ. ມື້ນີ້ເຮົາຍັງຊິໄປຫຼິ້ນນຳໝູ່ຢູ່ນີ້ ຢູ່ຮ້ານອາຫານຢູ່ເຂດນີ້ແຫຼະ ຊົມດອກຊົມດາວນີ້ແຫຼະ. ດຽວຖ້າລາວໄປຊິຖ່າຍໃຫ້ທຸກທ່ານໄດ້ເບິ່ງເປັນບາງບາດເນາະ. ບໍ່ໄດ້ໄປຖ່າຍໄກ ມື້ນີ້ເຮົາເລີກວຽກດຶກ ຄືເຮົາເວົ້າຫັ້ນແຫຼະ. ແລ້ວກໍໝູ່ຊວນໄປຫັ້ນ ນັ່ງຊຸມແຊວເລັກໆນ້ອຍໆດອກ ກິນຫຼາຍກໍບໍ່ມີເງິນ ນັ່ງພໍເປີດຫູເປີດຕາຊື່ໆນັ້ນນະທຸກຄົນ. ເບຍກໍສັ່ງມາ ນັ່ງຈັກຜູ້ລະແກ້ວສອງແກ້ວນະ ອໍດຽວ ຜູ້ແກ້ວສອງແກ້ວ ແລ້ວກໍນັ່ງເບິ່ງຜູ້ແຊຜູ້ສາວ ແລ້ວກໍມານອນ. ຊີວິດປະຈຳວັນຂອງຄົນໂສດປະມານນີ້ເດ້ທຸກຄົນເອີຍ. ອາຍຸກໍຫຼາຍແລ້ວເນາະ ເລັ່ງໆໃຫ້ມັນເປັນຕົວເປັນຕົນນັ້ນແຫຼະ ເຮົາກໍໄດ້ນະ. ພະຍາຍາມປັບປຸງໂຕໃຫ້ມັນມີແບບ ຖອນເງິນຖອນຄຳໃຫ້ມັນໄດ້ໂອເຄຫັ້ນເນາະ. ຖ້າບໍ່ມີເງິນມີຄຳນີ້ ໂອ້ ຜູ້ແຊຜູ້ສາວຍາມນີ້ບໍ່ຢາກໂອເຄເດ້ທຸກຄົນເດ້. ມີເງິນມີຄຳຢູ່ນຳໄດ້ນຳເງິນນຳຄຳເດ້ ຈັ່ງໃດກໍໄດ້. ຖ້າບໍ່ມີເງິນແລ້ວກໍຄືວ່າ ວ່າເງິນບໍ່ສຳຄັນກໍວ່າ ກໍມັນດີ ມັນວ່າຄົນລະຢ່າງເດີທຸກຄົນເອີຍ. ວ່າ ໂອ້ຍ ມີເງິນຫຼາຍຈັ່ງຊັ້ນຈັ່ງຊີ້ນີ້ ມີເງິນກໍສະບາຍໄປອີກແບບໜຶ່ງເນາະ ບໍ່ມີເງິນກໍມີຄວາມສຸກໄປອີກແບບໜຶ່ງ. ແຕ່ເຮົາຄົນລາວນີ້ ນິໄສຄົນລາວນີ້ບໍ່ມັກຢືມເງິນ ຢືມໜີ້ຢືມສິນຫັ້ນນະ ບໍ່ມັກເຊາະເງິນເຊາະຄຳມາແບບຕິດໜີ້ຕິດສິນມາລົງທຶນນະ. ຄົນລາວສ່ວນຫຼາຍຈະບໍ່ເປັນເນາະ ຄືຢູ່ທາງປະເທດອື່ນນີ້ ເຂົາເຈົ້າຈະຂໍແຕ່ໄດ້ເງິນທຶນຫັ້ນເນາະ ໄດ້ເງິນທຶນແລ້ວເຂົາເຈົ້າຈະມີຫົວຄິດໄປເລີຍຫັ້ນ ແບບນັ້ນເດ້. ຖ້າຜູ້ໃດມີໂອກາດໄດ້ຢືມເງິນແລ້ວແມ່ນເຂົາເຈົ້າມີໂອກາດແລ້ວ ມັນຫຍັງປະມານນີ້ ຄວາມຄິດຂອງເຂົາເຈົ້ານະ. ເພາະວ່າເຂົາເຈົ້າໃສ່ແບບ ການພັດທະນາເນາະ ມີເງິນມີທອນ ມີເງິນມີທຶນແລ້ວມັນຕ້ອງໄປໃຫ້ມັນໄດ້ນະ ຄວາມໝາຍນະ. ຄືນັກທຸລະກິດ ນັກລົງທຶນເຂົ້າມາບ້ານເຮົານີ້ແຫຼະ ສ່ວນຫຼາຍກໍບາງຄົນບາງທ່ານມັນກໍກູ້ຢືມມາເນາະ ແຕ່ວ່າສ່ວນຊິກູ້ຢືມໄດ້ມາກໍບໍ່ແມ່ນງ່າຍໆເດ້ທຸກຄົນເອີຍ ບໍ່ໄດ້ມາງ່າຍເດ້. ແຕ່ສຳລັບຄົນລາວເຮົານີ້ແລ້ວລະ ໂອ້ ສ່ວນໜ້ອຍແລ້ວວ່າຊິໄປກູ້ຢືມເງິນຫັ້ນນະເນາະ ແບບຢ້ານມີໜີ້ມີສິນ ຄັນມີໜີ້ມີສິນແລ້ວນອນບໍ່ຫຼັບບໍ ມັນຫຍັງປະມານນີ້ໄປຮະ. ປະມານນີ້ແຫຼະ ຄົນລາວເຮົາບໍ່ມັກໜີ້ມັກສິນເນາະ ມີສ່ຳໃດກິນສ່ຳນັ້ນ ຢູ່ແບບພໍພຽງ. ແຕ່ຄົນລາວເຮົານີ້ກໍຕິດອັນດັບເດ້ທຸກຄົນ ຕິດແບບວ່າ ເພິ່ນກໍຍັງຈັດຢູ່ໃນທົ່ວໂລກເນາະ ລາວເຮົານີ້ກໍອັນດັບຕົ້ນໆຂອງໂລກເດ້ ແບບປະຊາກອນ ຫຼືວ່າປະຊາຊົນລາວເຮົານີ້ນະ ມີດິນເປັນຂອງຕົນເອງ ມີເຮືອນເປັນຂອງຕົນເອງເນາະ ເຖິງວ່າຈະບໍ່ມີຊັບສິນເງິນທອງຫຼາກຫຼາຍກໍຢ່າ ມີດິນມີດອນ ມີບ່ອນຢູ່ຫາກິນແບບພໍພຽງຫັ້ນເປັນສ່ວນຫຼາຍເນາະ ແບບກຸ້ມຕົນເອງແບບນັ້ນຫັ້ນນະ ເປັນສ່ວນຫຼາຍ. ລາວເຮົາຈະມີຕົວຕົນແບບມີດິນເປັນຂອງຕົນເອງ ມີດິນເຮືອນ ມີດິນສວນ ມີດິນນາ ອັນນີ້ແມ່ນສົມບູນແບບລະ ຢູ່ບ້ານເຮົາເດ້. ແລ້ວຜູ້ທີ່ເພິ່ນຮັ່ງມີກໍທຸລະກິດກໍວ່າໄປອີກແບບ ແຕ່ວ່າສ່ວນໃຫຍ່ຈະຢູ່ໃນລະດັບວ່າມີເຮືອນຢູ່ ມີນາ ມີໄຮ່ເຮັດເນາະ ມີໄຮ່ມີສວນ ນີ້ກໍມີຢ້າວມີເຮືອນເປັນຂອງຕົນເອງ ແມ່ນຫຍັງປະມານນີ້ຫັ້ນນະ. ປະຊາຊົນລາວເຮົາ ພົນລະເມືອງລາວເຮົາມັນເປັນປະມານນັ້ນເນາະ ເພິ່ນກໍໄດ້ຕິດອັນດັບໂລກພຸ້ນເດ້ ລາວເຮົານະ ກໍຖືວ່າເປັນສິ່ງທີ່ດີເນາະ. ຄືປະເທດອື່ນນີ້ໄດ້ເຊົ່າຢູ່ຄອນດອກຄອນໂດ ບໍ່ມີດິນ ບາງຄົນມີດິນແຕ່ບໍ່ ບາງຄົນມີເງິນແຕ່ບໍ່ມີດິນສ້າງສານີ້ ບາງຄົນ ຄົນຈີນເຂົາເຈົ້າກໍເວົ້າໄດ້ບາງຄົນນະທຸກຄົນ ອັນນີ້ເຮົາບໍ່ວ່າ ແຕ່ເພິ່ນເຂົາເຈົ້າກໍເວົ້າໄດ້ບາງຄົນເດ້ ແຕ່ມັນກໍບໍ່ໝົດເນາະ ແຕ່ລະຈຸດລະບ່ອນຈະໜ້າຈະບໍ່ຄືດຽວ. ເຂົາເຈົ້າວ່າບໍ່ມີເງິນ ມີເງິນແຕ່ບໍ່ມີບ່ອນຈະບຸກເບີກ ບໍ່ມີບ່ອນຈະສ້າງຫັ້ນນະ ມັນບໍ່ມີດິນສ້າງນະ ເວົ້າແມ່ນຫຍັງປະມານນີ້ຫັ້ນນະ ຄວາມໝາຍ. ແຕ່ຢູ່ລາວເຮົານີ້ມີດິນຫຼາຍ ຄືຢູ່ເຂດນອກນີ້ມີເປັນປ້ອມພູພຸ້ນ ບາງຄົນມີພູເປັນໜ່ວຍພຸ້ນ ແຕ່ກໍບໍ່ມີເງິນໄປສ້າງ ນີ້ ມັນຈະເປັນແບບນັ້ນເນາະ ລາວເຮົານະ ຢູ່ແບບພໍພຽງເປັນສ່ວນຫຼາຍວ່າຊັ້ນຊະ ສະຫງົບ ຢູ່ແບບສະຫງົບ ຢູ່ແບບພໍພຽງ ແບບສະບາຍໆນະ ບໍ່ຕ້ອງຄິດຫຍັງຫຼາຍ ບໍ່ຄືດີ້ນລົນຢູ່ເມືອງໃຫຍ່ ຄືເຂົາເຈົ້າເມືອງທີ່ຈະເລີນ ຈະເປັນນິໄສຄົນຮ້ອງຕົງເວລາຈັ່ງຊັ້ນຈັ່ງຊີ້ ຫົວຕ້ອງຈິກແຈັກຈິກແຈັກຢູ່ຕະຫຼອດແບບນັ້ນນະເນາະ. ຕ່າງຈາກຄົນລາວເຮົາເດ້ ຄົນລາວເຮົາກໍຕື່ນມາກິນທຳມະດາ ຫາຢູ່ຫາກິນທຳມະດາ ຄ່ຳແລ້ວກໍນອນຮຸ່ງມາ ບໍ່ໄດ້ໃຝ່ຝັນສູງເກີນໄປວ່າຊັ້ນຊະເນາະ. ນິໄສຄົນລາວເຮົາເປັນແບບນັ້ນເປັນສ່ວນຫຼາຍເນາະ ແຕ່ຜູ້ເພິ່ນເຮັດທຸລະກິດເພິ່ນກໍເລັ່ງຮ້ອນ ເພິ່ນກໍຮຸ່ນຮ້ອນຄືກັນເນາະ ແນວຄວາມຄິດນະ. ແຕ່ສ່ວນຫຼາຍນີ້ຢູ່ແບບພໍພຽງ ຄົນລາວເຮົາມີດິນເປັນເຮືອນຂອງຕົນເອງ ມີໄຮ່ມີສວນເຮັດນາ ນີ້ກໍມີ ເປັນແບບນັ້ນເປັນສ່ວນຫຼາຍ ຄືຢູ່ຕ່າງເຂດ ຢູ່ຕ່າງແຂວງ ຢູ່ຄົນລາວໃນເມືອງກໍເປັນອີກແບບໜຶ່ງ ເປັນຫຍັງປະມານນີ້ເນາະ. ກໍຖືວ່າເປັນວິຖີຂອງຄົນລາວເຮົາ ຢູ່ແບບສະຫງົບຮົ່ມເຢັນ ອັນນີ້ເປັນສິ່ງທີ່ດີທີ່ເຮົາຢູ່ມາແຕ່ດົນແລ້ວຫັ້ນແຫຼະ. ບໍ່ຄືເມືອງໃຫຍ່ເນາະ ເມືອງໃຫຍ່ກໍຄືເຮົາເຫັນນີ້ແຫຼະ ຄືມາຢູ່ນຳເຂົາເຈົ້ານີ້ກໍ ໂອ້ ບາງຄົນກໍໃຈຮ້ອນໃຈຫຍັງໄປກໍມີເດ້. ແລ້ວກໍຄືຢູ່ຕ່າງປະເທດເນາະ ຄືຢູ່ຈີນ ຢູ່ຫວຽດນາມບໍ ຢູ່ໄທບໍ ຢູ່ປະເທດອື່ນໆນະ ທີ່ເພິ່ນຈະເລີນແລ້ວນະ ກໍຈະເປັນອີກແບບເນາະ ນິໄສຂອງພົນລະເມືອງເຂົາເຈົ້າ ນິໄສຄົນເຮົາກໍເປັນຄົນລະແບບອີກຢ່າງເນາະ. ແຕ່ຄົນລາວຄືເຮົາເວົ້ານີ້ຕິດອັນດັບທັອບໜຶ່ງໃນໂລກເລີຍເດ້ ມີເຮືອນເປັນຂອງຕົນເອງ ມີທີ່ພັກອາໄສເປັນຂອງຕົນເອງຫັ້ນນະ ແມ່ນຫຍັງປະມານນີ້. ເອົາ ປະມານນີ້ທຸກຄົນເນາະ ຄລິບມຸມສູງຈະປະມານນີ້. ດຽວບາງເທື່ອຈັກໜ້ອຍເຮົາໄປຖ່າຍລົງລຸ່ມມັນ ເຮົາຈະເອົາມາຕໍ່ໃສ່ໃຫ້ທຸກຄົນໄດ້ອີກ. ວ່າຕຶກເຂົາເຈົ້າໄຕ້ໄຟມາ ເອົາມາຕໍ່ໃສ່ໃຫ້ເບິ່ງເປັນບາງຈຸດເນາະ ວ່າຄ່ຳຄືນເປັນຈັ່ງໃດຫັ້ນນະ. ໄປຫຼິ້ນ ແລ້ວກໍຊິເກັບເປັນບາດເປັນພາບ ຈຸດໃດໂອເຄກໍຊິຖ່າຍໃຫ້ທຸກທ່ານໄດ້ເບິ່ງໄດ້ຊົມນຳ ໃນແລງມື້ນີ້ເນາະ ເປັນແບບນີ້. ເພາະວ່າບໍ່ໄດ້ໄປຖ່າຍໄກມື້ນີ້ ບໍ່ໄດ້ໄປຣີວິວຕາມສາຍທາງລະ. ຖ້າເຮົາເລີກວຽກໄວນີ້ ຄວາມຄິດຂອງເຮົາມັນຈະໄປທາງສີໄຄເດ້ມື້ນີ້. ໄປທາງເລາະທາງແຄມຂອງ ທາງສີໄຄ ໄປທາງນັ້ນພຸ້ນແຫຼະ ທົ່ງປອກທົ່ງປົງ ທາງນັ້ນພຸ້ນແຫຼະ ໂນນຂີ້ຫຼອກຂີ້ເຫຼັກພຸ້ນແຫຼະ ອັບເດດທາງນັ້ນພຸ້ນແຫຼະ ແຕ່ວ່າບໍ່ໄດ້ໄປມື້ນີ້. ເອົາ ປະມານນີ້ທຸກຄົນເນາະ ຂອບໃຈ ລໍຮັບຊົມໃນຖັດໆຕອນຕໍ່.